ສະບາຍດີຕອນເຊົ້າ. ໂອ້ຍ ເຊົ້າມື້ນີ້ເຢັນ ເຢັນແຮງ ເຢັນພິລຶກ ເຢັນພິໂລ. ແຕ່ວ່າເຮົາຕ້ອງໄດ້ຕາບຢາງເດີ ມື້ນີ້ເດີ ມີພາລະກິດຕາບຢາງທຸກຄົນເອີຍ. ພາໄປເບິ່ງແມ່ເຖົ້າພຸ້ນນະ. ອັນນ່າ ແມ່ເຖົ້າຜູ້ໃດເປັນຄືແມ່ເຖົ້າເຮົາເດ້ ຕື່ນຕັ້ງແຕ່ຕີ 4 ຕື່ນຂຶ້ນມາ 4 ໂມງເຊົ້າ ໜຶ້ງເຂົ້າ ເປົ່າໄຟພຸ້ນນະ. ດຽວນີ້ກໍໄປຫົດໜ້າບ້ານ ຫົດໝາກໄມ້ໝາກຕອກທຸກຄົນເອີຍ. ອາກາດມື້ນີ້ກະປະມານ 18 ອົງສາ ໜາວຄືເກົ່າ ໜາວໆ ເຢັນ ເຢັນຫົວພຸ້ນແຫຼະ. ໂອ້ ມື້ນີ້ຊິໄດ້ດັງໄຟປີ້ງເຜືອກປີ້ງມັນຕອນເຊົ້ານີ້. ໂອ້ ແນວນີ້ ແຕ່ວ່າຂະໜາດມັນມີ ອັນນ່າ ຕາເວັນຂຶ້ນແລ້ວໄດ໋ ດຽວນີ້ເບິ່ງໝາເຮົາກໍນອນຄົດເຈົ້າຄໍຢູ່. ດຳ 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 ອອກມາ ອອກມາ. ເອີ ມາ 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 ມານີ້ ມາ ມາ. ເອີ ມາ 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 ມານີ້ ມາ ພີ້ ພີ້ ພີ້. ເອີ ມາ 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 ມານີ້ ມາ ມາພິງແດດພີ້. ເອີ ເອີ ມານີ້ ມາ. ເອີ ນີ້ ເອີ ພິງແດດ ເຫັນບໍ່? ແດດອອກມາ ເຫັນບໍ່ທຸກຄົນ? ໂອ້ ນີ້ ພາໝານ້ອຍມາພິງແດດ. ຈັກໝານ້ອຍໝາໃຫຍ່ຫັ້ນແຫຼະນີ້ ໜຶ່ງໂຕ ສອງໂຕ ສາມໂຕ ໝາເຮົາໝົດນີ້. ແລ້ວໂຕນີ້ກໍຢູ່ນີ້ອີກ ເຫັນບໍ່ນີ້? ນີ້ ເອີ ມານີ້ ມາ ນີ້ ໂຕນັ້ນກໍສວນ. ອາກາດຄ່ອນຂ້າງວ່າໜາວ ແຕ່ວ່າຕາເວັນກໍຂຶ້ນເຊົ້າ ເອີ ຕາເວັນກໍຂຶ້ນໄວ ຕາເວັນຂຶ້ນຊິປະມານ 6 ໂມງເຄິ່ງ 7 ໂມງພຸ້ນເດ້ທຸກຄົນເອີຍ. ເອີ 7 ໂມງ. ຜູ້ເຖົ້າເຂົາເຈົ້າຕື່ນເຊົ້າ ບໍ່ຄືເຮົາ. ເຂົາເຈົ້າຕື່ນ ໂອ້ ຕື່ນແຕ່ 4 5 ໂມງເຊົ້າພຸ້ນນະ ມາແລ້ວກໍມາເຮັດຫັ້ນເຮັດນີ້. ຈັກໜ້ອຍໜຶ່ງຫົດສວນຜັກແລ້ວ ແລ້ວກໍໄປເບິ່ງສວນເບິ່ງແຊນ ແນວນັ້ນໄປນະລາວນະ. ເອີ ບັນຍາກາດຢູ່ເຮືອນຕອນເຊົ້ານີ້ກໍໄດ້ ມີຜູ້ເຖົ້າແລ້ວມັນດີແນວນີ້ແຫຼະທຸກຄົນ. ຄັນມີແຕ່ຜູ້ໜຸ່ມ ມີແຕ່ໄວລຸ້ນຢູ່ກໍບໍ່ຄັກປານໃດ. ມີຜູ້ເຖົ້າຢູ່ແລ້ວ ເອີ ບ້ານຊ່ອງກໍອຸ່ນໄປ. ມື້ວານນີ້ຢຽບເຫຼັກຢາງຮົ່ວ ສູບແລ້ວກໍຂີ່ມາຮອດເຮືອນໄດ້ ແຕ່ວ່າກະຊິໄປຢູ່ ບໍ່ໄປດອກ ຊິຕາບເອງອີກຈັກໜ້ອຍໜຶ່ງ. ກິນເຂົ້າກິນນ້ຳລະ ຮ້ອນໆມາລະກະຊິມາຕາບຢາງ. ຢາງສຳຮອງເຮົາກະມີຢູ່ສອງອັນສາມອັນນີ້ ດຽວຊິມາຕາບຢາງ. ເອົາ ພາລະກິດມື້ນີ້ກະເອົາໄວ້ສ່ຳນີ້ເດີ ມາບອກມາເລົ່າກັນຕອນເຊົ້າໆ. ເອົາໄວ້ສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລກົດແຊ ພຸ້ນ ທັງເມຍກະ ເອີ ທັງເມຍກະມ້າງເຮືອນແຕ່ເຊົ້າ. ເອີ ກົດໄລກົດແຊແດ່ເດີທຸກຄົນ. ທັງແມ່ທັງລູກມ້າງເຮືອນແຕ່ເຊົ້າ ຜູ້ໜຶ່ງມ້າງນອກ ຜູ້ໜຶ່ງມ້າງໃນເຮືອນ. ເອົາ ຝາກໄວ້ສ່ຳນີ້ແຫຼະ.